ສະບາຍດີເພື່ອນໆ ຈາກກາລີຟາມເດີເຈົ້າເດີ. ຊ່ວງນີ້ອາໄຫຼ່ຕູ້ຟັກໄຂ່ຂາດເດີເຈົ້າເດີ, ລໍແໜ້ດໜຶ່ງ. ສຳລັບທ່ານໃດທີ່ສັ່ງກໍອົດໃຈແໜ້ດໜຶ່ງເດີເຈົ້າເດີ. ໃນຊ່ວງທີ່ລໍນີ້ເຈົ້າເນາະ ກໍມີເຄື່ອງລູກຄ້າສັ່ງຫຼາກຫຼາຍເນາະເຈົ້າ. ໜຶ່ງໃນນັ້ນກໍມີຄອກອະນຸບານ ແລ້ວກໍມີພວກເຄື່ອງອັດເຟືອງເນາະເຈົ້າເນາະ. ອັນນີ້ແມ່ນຂອງອາລີຟາມໃຊ້ເດີເຈົ້າເດີ, ເອົາມາເປັນຕົ້ນແບບເຈົ້າເນາະ. ລູກຄ້າເພິ່ນສັ່ງມາເຈົ້າເນາະ, ລ່າສຸດເພິ່ນກໍສັ່ງໃຫ້ເຮັດເຄື່ອງອັນໜຶ່ງເນາະ. ທາງເຮົາກຳລັງເຮັດອັນນັ້ນຢູ່ເຈົ້າ, ກຳລັງອັນນັ້ນຖູໄມ້ຢູ່ເຈົ້າເນາະ, ອັນນັ້ນກຳຈັດສ້ຽນ ກຳຈັດອີ່ຫຍັງເນາະ. ສຳລັບໂຄງໂຕນີ້ເນາະ ເຮັດດ້ວຍໄມ້ແຄນເດີເຈົ້າເດີ, ອັນນັ້ນແໜ້ນໜາແຂງຢູ່ເຈົ້າເນາະ. ຢູ່ອາລີຟາມນີ້ກໍໃຊ້ດົນເຕີບຢູ່ເຈົ້າ, 3 ປີແລ້ວບໍ່ໂຕນີ້ເຈົ້າເນາະ, ກໍຍັງໃຊ້ງານໄດ້ຄັກຢູ່ເຈົ້າເນາະ. ໃນສ່ວນຂອງເພິ່ນສັ່ງນີ້ເຈົ້າເນາະ, ເຮົາກໍຊິເຮັດເປັນ ໂຕນີ້ມັນເປັນແບບ ຕົ້ນແບບຊື່ໆເດີເຈົ້າເດີ, ແຕ່ວ່າຕົ້ນໃໝ່ນີ້ຈະງາມກວ່ານີ້ເຈົ້າເນາະ. ເຄື່ອງອັດເຟືອງໂຕນີ້ນີ້ ຖ້າຫາກປັດຈຸບັນ ຖ້າຫາກຈ້າງເຂົາເຈົ້າເນາະເຈົ້າ, ຈ້າງເຂົາເຈົ້າອັດນີ້ແມ່ນເທົ່າໃດ? ກ້ອນໜຶ່ງ 20,000 ກີບເນາະເຈົ້າເນາະ, 10 ກ້ອນກໍ 200,000 ເນາະ, 100 ກ້ອນກໍ 2 ລ້ານເຈົ້າເນາະ, ຖືວ່າແພງເດ້ເຈົ້າເນາະ. ເຮັດນາເຮັກຕາໜຶ່ງ ເຮັກຕາປາຍນີ້ມັນໄດ້ອັນນັ້ນຫຼາຍເຕີບເດ້ເຈົ້າເນາະ, ບໍ່ແມ່ນໄດ້ເປັນ 200 300 ພຸ້ນບໍ່ເຈົ້າເນາະ. ມັນຂຶ້ນກັບຈຳນວນຂະໜາດອັດນຳຕື່ມເຈົ້າເນາະ, ກ່ຽວກັບໂຮງອັດເຈົ້າເນາະ, ຄ່ອນຂ້າງແພງເຕີບຢູ່ເຈົ້າເນາະ. ເອົາໂຮງອັດໄປນີ້ ຖ້າຫາກຜູ້ໃດບໍ່ຮ້ອນບໍ່ຫຍັງເນາະເຈົ້າເນາະ, ບໍ່ພ້າວ ຄ່ອຍອັດໄປເທື່ອລະເລັກເທື່ອລະນ້ອຍເຈົ້າເນາະ ຈະປະຢັດເງິນໄດ້ຫຼາຍເຈົ້າເນາະ, ປະຢັດເງິນ ຈະປະຢັດອັນນັ້ນຄ່າໃຊ້ຈ່າຍຫຼາຍເຈົ້າເນາະ. ເອົາເວລາວ່າງຂອງເຮົາອັນນັ້ນເຮັດ, ໂດຍສະເພາະແມ່ນເຂດນອກ ບາງເທື່ອມັນບໍ່ມີເຄື່ອງອັດເຟືອງເຈົ້າເນາະ, ເຮົາເອົາເຮັດໂຕນີ້ເອົາເຈົ້າເນາະ. ຢູ່ອາລີຟາມຮັບເຮັດເດີເຈົ້າເດີ, ດຽວເຮັດແລ້ວໂຕອັນນັ້ນ ກຳລັງຈະເຮັດໃຫ້ລູກຄ້ານີ້ເຈົ້າ, ຊິຖ່າຍວິດີໂອລົງໃຫ້ເບິ່ງເຈົ້າເນາະ, ແລ້ວກໍຊິເທສໃຫ້ເບິ່ງວ່າມັນເປັນແນວໃດເຈົ້າ.